ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ ສະບາຍດີ ສະຫວັດດີປີໃໝ່ເນາະ. ກະມື້ນີ້ກະເປັນວັນທີ 1 ເດືອນ 1 2023 ພີ່ນ້ອງ ກະເປັນມື້ງາມຍາມດີເນາະ ມາຕ້ອນຮັບປີໃໝ່ນຳກັນ ຊິພາພໍ່ແມ່ພີ່ນ້ອງລົງມາເອົາບຸນພີ່ນ້ອງ. ກະຄິດຢາກທຳບຸນເອງນີ້ແຫຼະເນາະ ເພື່ອຕ້ອນຮັບປີໃໝ່ ຫວັງໃຫ້ພອນໂຕເອງພີ່ນ້ອງ. ກະໄດ້ໄປຊື້ນ້ຳມາມື້ເຊົ້ານີ້ເກົ້າແພັກ ຊິລົງມາຖວາຍໃນວັດບ້ານເຮົາເອງເນາະ. ກະຊິພາພໍ່ແມ່ພີ່ນ້ອງ FC ທຸກຄົນມາເອົາບຸນນຳກັນພີ່ນ້ອງ. ກະຕອນນີ້ເຮົາກະລົງມາຖ້າຢູ່ວັດ ແຕ່ບໍ່ຮູ້ວ່າຄູບາເພິ່ນຢູ່ໃສເນາະ. ລົງມາລະເຮັດສະມິດສະໝ້ອຍຢູ່ພີ່ນ້ອງ. ມື້ຄືນນີ້ເປັນຈັ່ງໃດພໍ່ແມ່ພີ່ນ້ອງ FC ທຸກຄົນ ມ່ວນບໍ່? ສ່ວນຂ້ອຍເອງກະນອນຈຸ້ຍເນາະ ກະບໍ່ໄດ້ໄປທາງໃດ. ກະລົງຄລິບໄປມື້ວານນີ້ວ່າຊິມາກິນປີໃໝ່ພີ່ນ້ອງ ສາວແມງປໍບອກວ່າກິນກາງເວັນ ກະເລີຍມາເນາະ ແລະມາລະພັດຊຸເພິ່ນກະບໍ່ໄດ້ກິນນະ ສະໝ້ອຍຢູ່ ລະກະເລີຍນອນ ນອນ ເຫັນ 2 ທຸ່ມເພິ່ນແຊັດມາຊວນວ່າໄປກິນຢູ່ເຮືອນບ່າວພອນສະຕູດິໂອ ກະເລີຍມັນໜາວ ກະເລີຍບໍ່ໄດ້ໄປເນາະພີ່ນ້ອງ. ຂ້ອຍກະເລີຍນອນ ເພາະວ່າ 1 ທຸ່ມ 2 ທຸ່ມກະຫິວນອນແລ້ວນະພີ່ນ້ອງ. ກະສຳລັບປີໃໝ່ນີ້ກະຂໍໃຫ້ FC ທຸກຄົນ ແລະຜູ້ທີ່ຊັບພອດໂຄສະນາເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເຮັງໆລວຍໆ ໜ້າທີ່ການງານການເງິນກະຂໍໃຫ້ຈະເລີນຮຸ່ງເຮືອງເດີ. ຖ້າສຳລັບໃຜທີ່ກັບບ້ານ ເມືອຢາມບ້ານຢາມເຮືອນ ຢາມພໍ່ຢາມແມ່ ກະຂໍໃຫ້ເດີນທາງປອດໄພເດີ. ສຳລັບປີໃໝ່ນີ້ກະຂໍໃຫ້ໄດ້ໂບນັດຫຼາຍໆ. ສ່ວນເຮົາກະຊິພາມາທຳບຸນ ນ້ຳເກົ້າແພັກພີ່ນ້ອງ ແລ້ວກະເງິນອີກ 100,000 ກີບ ບໍ່ແມ່ນແສນບາດເດ້ເນາະ. ກະອັນນີ້ເປັນປັດໄຈຂອງຂ້ອຍເອງເນາະ ບໍ່ໄດ້ມີສະປອນເຊີຫຼືອີ່ຫຍັງແຫຼະ ມີແຕ່ເຮົາເອງຄິດຢາກທຳເອງ ກະເລີຍລົງມາເນາະ ຊວນສາວມາຊາລົງມາ. ແຕ່ຕອນນີ້ເຮົາກະລໍຖ້າຄູບາ ບໍ່ຮູ້ ບໍ່ໝັ້ນໃຈວ່າເພິ່ນຢູ່ວັດບໍ່ ຫຼືບໍ່ໄດ້ຢູ່ພີ່ນ້ອງ. ບາງທີຢ້ານເພິ່ນໄປສວດມົນຂ້າມປີຫັ້ນນະ ຢ້ານບໍ່ທັນກັບ. ແຕ່ນີ້ກະ 9 ໂມງ 10 ໂມງແລ້ວ ກະໜ້າຈະມາແລ້ວແຫຼະ ແຕ່ບໍ່ເຫັນ. ກຳລັງລໍຖ້າຢູ່ຕອນນີ້ເນາະ. ອັນນີ້ໆ ມາແລ້ວ ທວງຍາພໍ່ຍາພໍ່ ເພາະວ່າເຮົາກະນັ່ງຖ້າດົນເຕີບແລ້ວພີ່ນ້ອງເອີຍ. ຂ້ອຍກະຈົນອະນຸຍາດແຊັດໄປຫາເພິ່ນເນາະ ວ່າຢູ່ໃສເດ ຂ້ານ້ອຍມາຖວາຍນ້ຳ ເພິ່ນບໍ່ຕອບ. ກະໄປພີ່ນ້ອງ ຂຶ້ນໄປໃນກຸຕິພຸ້ນແຫຼະເນາະ ເພາະວ່າເພິ່ນມາແລ້ວຕອນນີ້. ໄປ ກະເປົາກະຢາກເປື້ອນ. ທານ ມານກໍຢ່າເຫັນ ເວນກໍຢ່າເກາະ ເຄາະກໍຢ່າໃກ້ ໃຫ້ໄກຂ້າງຫ່າງເຫີນເດີ ຍັງຈະມີເຈົ້າຂຶ້ນເຮືອນ ເໝືອນກັບເທວະດານາງຄອງຂອງເຈົ້າເດີ ສາທຸເດີ ແມ່ອອກເດີ ໃຫ້ຢູ່ດີມີສຸກ ຢູ່ເຢັນເປັນສຸກ ຄ້າຂາຍງານຂຶ້ນທີ່ໃດຂໍໃຫ້ໄດ້ທີ່ນັ້ນເດີ ທຳໃດກໍຂໍໃຫ້ຮຸ່ງເຮືອງ ເຮືອງເຮືອງໄປໜ້າເດີ ສາທຸ ສາທຸ ຢ່າງນັ້ນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕຸ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະນະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດຕະວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖາສິເມ ອັດຖາສິເມ ຍາຕິມິດຕາສະຂາ ຈະເມ ເປຕານັງ ທັກຂິນັງ ສັດຕະບຸບເພ ສັດຕະມະນຸດສານັງ ນະຫິ ລຸນນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນະຕັງ ເປຕານະມັດຖາຍະ ເອວັງ ຕິດທັນຕິ ຍາຕາໂຍ ອະຍັນຈະ ໂຂ ທັກຂິນາ ທິນນາ ຈັງ ກຳວິທີ ປະຕິດຖິຕາ ທີຄາລະຕັງ ຫິຕາຍັດສະ ທານະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານະ ປູຊາ ຈັກຂະຕາ ອຸລາລາ ພະລັນຈະ ພິກຂຸນາມະນຸປະທິນນັງ ຕຸເມຫິ ປຸນຍັງ ປະສິດຕັງ ອະນາປະກັນຕິ ສາທຸ ຂໍໃຫ້ຢູ່ດີມີສຸກ ຢູ່ເຢັນເປັນສຸກ ຈະເລີນເປັນສຸກເດີ ຄ້າຂາຍງານຂຶ້ນ ຄິດອັນໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ໂພຍໄພສັງຢ່າສູ່ມີມາຕ້ອງ ຄວາມໝອງເສົ້າໜັກເບົາຫາຍໂສກ ໂລກຢ່າມີ ເວນຢ່າໃກ້ ຫາຍສ້ຽງບໍ່ຍັງເດີ ຄວາມທຸກຍາກລຳບາກໃຈໄປນຳປີເກົ່າເດີ ປີໃໝ່ມາຮອດແລ້ວ ຂໍຢູ່ດີມີສຸກ ຢູ່ເຢັນເປັນສຸກ ຂໍໃຫ້ເງິນທອງໄຫຼເຂົ້າໄຫຼໂຮມເຈົ້າຜູ້ດຽວເດີ ສາທຸເດີ ນ້ອງເດີ ທັງສອງທ່ານ ຢູ່ດີມີສຸກ ຢູ່ເຢັນເປັນສຸກ ຄ້າຂາຍງານຂຶ້ນ ສາທຸ ສາທຸ ສາທຸກັນ. ສຳລັບການຖວາຍຂອງເຮົາກະແລ້ວແລ້ວພີ່ນ້ອງ ອີ່ມອົກອີ່ມໃຈເນາະ ຖືວ່າໄດ້ທຳບຸນແລ້ວຮຽບຮ້ອຍເນາະ. ກະສຳລັບປີໃໝ່ນີ້ກະຂໍໃຫ້ທຸກຄົນ ແລະ ຄອບຄົວຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ປີໃໝ່ມາແລ້ວກະຂໍໃຫ້ໂຊກດີ ມັ່ງມີຕະຫຼອດປີຕະຫຼອດໄປເດີພີ່ນ້ອງ. ກະເຮົາກະຊິໄດ້ຂຶ້ນພຸ້ນແຫຼະເນາະ ບາດນີ້ກະຊິເມືອນາ ເມືອນາຄືເກົ່າພີ່ນ້ອງ. ກະສຳລັບມື້ນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເນາະພີ່ນ້ອງ. ໝາກມ່ວງເພິ່ນກະກຳລັງໝາກ ໝາກມ່ວງຕົ້ນເພິ່ນກະຄິດຢາກເນາະ ປີນີ້ຍັງບໍ່ທັນໄດ້ກິນຈັກໜ່ວຍດອກ. ເພິ່ນເຫັນເຮົາແນມເບິ່ງແລ້ວເພິ່ນກະວ່າ ໄປຈ້າງໃຫ້ເຂົາຂຶ້ນເດີ ຢູ່ພຸ້ນ ຢູ່ຄັນຜາຍພຸ້ນແຫຼະພີ່ນ້ອງ ເພາະວ່າໜ້າຈະເອົາໄວ້ກິນສຸກເນາະໝາກນີ້ ແຕ່ກະບໍ່ທັນດອກນະ. ເພິ່ນລົງມາເຮັດວັດ ເພິ່ນກະເຮັດເມື່ອຍກະໜ້າຈະກິນຫັ້ນແຫຼະ ມັນກຳລັງເລີ່ມຊິໃຫຍ່ເນາະ. ຢູ່ເຮືອນເຮົາເອງກະບໍ່ມີພີ່ນ້ອງເອີຍ ປີນີ້ອຶດໝາກມ່ວງເນາະ ເຫັນດຳຕົ້ນໝາກ. ກະໂອເຄພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຈົບເອົາໄວ້ສ່ຳນີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວລົງບ້ານນາແດ່ເດີພີ່ນ້ອງ. ສະບາຍດີປີໃໝ່.